ການສ້າງແບບເສື້ອຂໍ້ແຫຼມຕໍ່ລະໄບເນາະ. ຂໍ້ແຫຼມກໍຄ້າຍຄືກັນກັບຂໍ້ໝົນ ຈະຕ່າງທີ່ວ່າຂໍ້ມັນໜ້ອຍໜຶ່ງເນາະ, ແຕ່ວ່າແບບເສື້ອໂຕນີ້ມັນຈະບໍ່ໄດ້ເປັນແບບວ່າຂໍ້ແຫຼມແຮງ ເປັນແບບວ່າທຳມະດາ. ທຳອິດເຮົາຈະມາເລີ່ມຈາກການແທກຄວາມຍາວ, ຄວາມຍາວຂອງເສື້ອເນາະ ກໍຄືຄວາມຍາວຈາກບ່າໄຫຼ່ລົງມາຫາແອວ. ເຮົາກໍຈະແທກຈາກຈຸດນີ້ລົງມາເລີຍເນາະ ຫາເສັ້ນແອວ. ມັກຍາວມັກສັ້ນສ່ຳໃດກໍແລ້ວແຕ່ແອວຂອງໃຜເນາະ ຄືເຮົາ ຫຼືວ່າໃຜບໍ່ຮູ້ວ່າຈຸດແອວຢູ່ໃສ ກໍໃຫ້ວັດແທກລົງມາຈາກບ່າໄຫຼ່ຂອງເຮົາ ລົງມາຫາສະດືເນາະ ເຂດສະດື ຫຼືວ່າຫຍັບລົງໄປໜ້ອຍໜຶ່ງ ນັ້ນກໍຄືຈຸດແອວຂອງເຮົາ. ຫຼັງຈາກແທກໄດ້ແລ້ວເນາະ ເຮົາຈະມາແທກຄວາມກວ້າງຂອງບ່າໄຫຼ່. ຄວາມກວ້າງຂອງບ່າໄຫຼ່ກໍຄືບ່າໄຫຼ່ຫານສອງເນາະ ເສັ້ນບ່າໄຫຼ່ ເສັ້ນບ່າໄຫຼ່ເສັ້ນໃດກໍຄືຈາກຈຸດນີ້ມາຫາຈຸດນີ້ເນາະ. ບ່າໄຫຼ່ 13 ເນາະ 13 ໂຕນີ້ເປັນຂະໜາດຕົວຢ່າງເດີ 13 ຫານສອງກໍໄດ້ຢູ່ 6.5 ນິ້ວ. ຫຼັງຈາກໄດ້ແລ້ວເນາະ ບັດນີ້ເຮົາຈະມາແທກເສັ້ນຄໍ. ເສັ້ນຄໍຄືເຮົາຕ້ອງເລີ່ມແທກຈາກແບບຂໍ້ມາດຕະຖານກ່ອນ ແລ້ວເຮົາຈຶ່ງໄປດັດແປງໃຫ້ມັນເປັນຂໍ້ແຫຼມ. ແບບຂໍ້ມາດຕະຖານກໍຄືນີ້ເນາະ ຄວາມກວ້າງ 3 ນິ້ວ ຄວາມເລິກ 3 ນິ້ວ ແລ້ວກໍມາຂີດຕໍ່ກັນ. ຫຼັງຈາກນັ້ນເຮົາຈະມາຫຍັບອອກເນາະ ປະມານຈຸດນີ້ຫາຈຸດນີ້ 1 ເຊັນ ເພື່ອວ່າໃຫ້ມັນກວ້າງຫຍັບອອກຕື່ມເນາະ ດັດແປງຈາກແບບຂໍ້ພື້ນຖານ. ສ່ວນຄວາມກວ້າງຂອງຄໍເສື້ອ ເຮົາຈະມາຂີດເອົາເສັ້ນຂອງບ່າໜ້າເລີຍເນາະ ເອົາເສັ້ນຂອງບ່າໜ້າໃນການນັ້ນ ເປັນທີ່ວ່າຖານຂອງຂໍ້ໜ້າ. ຕົວນີ້ເປັນຖານຂອງຂໍ້ໜ້າເນາະ. ຫຼັງຈາກນັ້ນເຮົາກໍຈະມາໃຊ້ໄມ້ບັນທັດສົບນົກໃນການຂີດໂຄ້ງເສັ້ນຄໍ, ແຕ່ວ່າອາດຈະໃຊ້ໃນສ່ວນຂອງເຂດນີ້ເນາະ ເພື່ອວ່າໃຫ້ມັນໄດ້ຮູບຊົງທີ່ວ່າແຫຼມ. ກໍຈະມາຂີດໃນສ່ວນຂອງເສັ້ນນີ້. ສ່ວນວ່າຄໍຫຼັງ ໂຕນີ້ຄໍຫຼັງເນາະ ຄໍຫຼັງກໍໃຫ້ແທກເອົາຈາກແຜ່ນຂອງຂໍ້ໜ້າເນາະ ກະແທກຫຍັບລົງມາຢູ່ 1 ນິ້ວ 1 ນິ້ວ ແລ້ວເຮົາກໍຂີດໄປເລີຍ ຂີດຊື່ໄປເລີຍ ເປັນສ່ວນຂອງຄໍຫຼັງເນາະໂຕນີ້. ຫຼັງຈາກຂີດຊື່ໄປແລ້ວ ເຮົາກໍຈະມາໃຊ້ໄມ້ບັນທັດສົບນົກຄືເກົ່າເນາະ ແຕ່ວ່າຈະໃຊ້ໃນສ່ວນນີ້ ຄືເຂົາຈະຂຽນບອກຢູ່ວ່າໂຄ້ງຄໍຫຼັງເນາະ ໃນໄມ້ບັນທັດແຕ່ລະສ່ວນ ມັນຈະມີຂຽນບອກໂຄ້ງ ແລ້ວເຮົາກໍຈະມາໃຊ້ໄມ້ບັນທັດຕົວນີ້ໃນການໂຄ້ງຄໍຫຼັງເລີຍ. ນີ້ຈະໄດ້ເປັນແຜ່ນຂອງແຜ່ນຫຼັງເນາະ ເພາະວ່າເຮົາຈະແທກແຜ່ນໜ້າກັບແຜ່ນຫຼັງເປັນແຜ່ນດຽວກັນ. ນີ້ກໍໄດ້ແລ້ວສຳລັບສ່ວນເນາະ ສ່ວນຂອງຄໍເສື້ອ. ຫຼັງຈາກນັ້ນເຮົາຈະມາແທກຫຍັບລົງຈາກເສັ້ນບ່າເນາະ ໂຕນີ້ໝາຍຈຸດທີ່ວ່າມັນເປັນເສັ້ນບ່າ ເຮົາຈະຫຍັບລົງມາຢູ່ນີ້ 3 ເຊັນ ກໍຄືໃຊ້ເຊືອກວັດ ຫຼືວ່າເຊືອກວັດເນາະ ເຊືອກວັດແບບນີ້ ວັດລົງມາ ຫຼືວ່າເປັນໄມ້ບັນທັດກໍໄດ້ ລົງມາ ເຮົາກໍສັງເກດເບິ່ງ 3 ເຊັນ ແລ້ວກໍໝາຍໄວ້ ແລ້ວເຮົາກໍຈະມາຂີດເສັ້ນເຊື່ອມຕໍ່ເລີຍເນາະ ເສັ້ນເຊື່ອມຕໍ່ຂອງບ່າໄຫຼ່. ຫຼັງຈາກໄດ້ເສັ້ນບ່າໄຫຼ່ແລ້ວ ຈຸດຂອງບ່າໄຫຼ່ ລົດບ່າໄຫຼ່ຕົວນີ້ເນາະ ແລ້ວເຮົາຈະແທກຄວາມກວ້າງ ເຮົາຈະມາແທກທີ່ວ່າຕ້ອງຂີດເສັ້ນເອິກເນາະ ກໍຄືຮອບວົງແຂນຫານສອງ ຫານສອງຮອບວົງແຂນ 15 ເນາະ ຫານສອງໄດ້ຢູ່ 7.5 ຫຼືວ່າຖ້າໃຜ 16 ກໍອາດຈະໄດ້ຢູ່ 8 ແລ້ວກໍມາແທກຈາກຈຸດນີ້ເນາະ ຈຸດນີ້ລົງມາຫາເສັ້ນເອິກນີ້ ເສັ້ນເອິກ ເສັ້ນເອິກເນາະ ກໍຄືຮອບວົງແຂນຫານສອງ ແລ້ວເຮົາກໍຈະມາຂີດເສັ້ນເອິກອອກໄປ ຂີດເສັ້ນເອິກອອກໄປ. ສ່ວນເສັ້ນຂອງບ່າໜ້າ ບ່າໜ້າເນາະ ໂຕເສັ້ນຂອງ ສັ້ນຂອງບ່າໜ້ານີ້ກໍຄືໄດ້ຈາກທີ່ວ່າເສັ້ນເອິກຫານກັນກັບໂຕນີ້ເນາະ ກໍຄືຈາກຈຸດນີ້ກັບຈຸດນີ້ຫານສອງ ແລ້ວກໍມາໄດ້ເສັ້ນຂອງບ່າໜ້າ ເຮົາຂີດເສັ້ນບ່າໜ້າອອກໄປ. ສ່ວນຄວາມກວ້າງເນາະ ຈາກຈຸດນີ້ຫາຈຸດນີ້ຂອງບ່າໜ້າ ຄວາມກວ້າງກໍຄືບ່າໜ້າຫານສອງເນາະ ຄວາມກວ້າງຂອງບ່າໜ້າຫານສອງ. ສ່ວນເສັ້ນເອິກເນາະ ໂຕນີ້ ເສັ້ນເອິກໄດ້ຈາກຮອບເອິກຫານສີ່ ຮອບເອິກຫານສີ່ເນາະ ຈາກຈຸດນີ້ມາຈຸດນີ້. ຖ້າວ່າຕ້ອງການຢາກຈະຫຍິບເກັດເນາະ ຕາມແບບເສື້ອຂອງເຮົາມັນຈະມີຫຍິບເກັດ ເຮົາກໍຈະບວກອອກອີກສອງເສັ້ນ. ໂຕນີ້ເປັນການສ້າງແບບທີ່ວ່າທີ່ຫຼ້າມັກສ້າງເນາະ ມັນອາດຈະບໍ່ໄດ້ແບບວ່າລະອຽດປານໃດ ແຕ່ມັນກະໃສ່ຕັດແລ້ວກະໃສ່ນຸ່ງໄດ້ຄືກັນ. ແລ້ວເຮົາກໍຈະໄດ້ເປັນເສັ້ນຂອງເສັ້ນເອິກ. ຫຼັງຈາກໄດ້ແລ້ວ ເຮົາຈະມາໃສ່ບັນທັດເນາະ ບັນທັດສົບນົກໃນການໂຄ້ງຂອງຈຸດຂອງບ່າໄຫຼ່ ບ່າໜ້າ ແລ້ວກໍເສັ້ນເອິກ ເຮົາຈະມາຂີດໃຫ້ມັນເຊື່ອມຕໍ່ກັນເປັນວົງແຂນເນາະ ເປັນວົງແຂນເສື້ອ ກໍຈະໃຊ້ແມ່ນບັນທັດສົບນົກໃນການຂີດ. ຫຼັງຈາກຂີດແລ້ວ ໂຕນີ້ເນາະເປັນເສັ້ນແອວ ນັ້ນກໍຄືຄວາມຍາວຈາກຈຸດນີ້ ເສັ້ນແອວ ເຮົາກໍຈະໄດ້ເສັ້ນຄວາມກວ້າງຂອງແອວນີ້ກໍຄືຮອບແອວ ຮອບແອວຫານສີ່ເນາະ ບວກອີກ 2 ນິ້ວ ບວກອີກ ບໍ່ແມ່ນ 2 ນິ້ວເນາະ ຂໍໂທດ 2 ເສັ້ນ ເພື່ອວ່າເປັນການຫຍິບເກັດ. ແລ້ວເຮົາກໍຈະຂີດລົງໄປ ແລ້ວກໍຂີດເຊື່ອມຕໍ່ລະຫວ່າງເສັ້ນເອິກ ແລະ ເສັ້ນແອວ. ສ່ວນລະໄບເນາະ ລະໄບໂຕທີ່ມັນເປັນລະໄບທາງດ້ານໜ້າ ລະໄບທາງດ້ານໜ້າກໍຄືສາມາດສ້າງໄດ້ເລີຍເນາະ ໂຕທີ່ມັນເປັນທາງດ້ານໜ້າກໍຄື ເຮົາຈະສ້າງແບບວ່າ ເວລາໄປຕັດ ເຮົາຈະທົບແພຫຼືບໍ່ທົບແພ ຖ້າບໍ່ທົບແພ ເຮົາກະເອົາຮອບແອວຫານສອງເລີຍເນາະ ຮອບແອວເຮົາໄດ້ເທົ່າໃດ ແລ້ວມາຫານສອງ ຫານສອງ ຫຼັງຈາກນັ້ນເຮົາກໍຈະມາແທກຕາມມຸມຂອງແຜ່ນເຈ້ຍແບບຂອງເຮົາເນາະ ແລ້ວເຮົາກໍຈະມາຂີດ ໂຕນີ້ເປັນຄວາມກວ້າງເນາະ ເປັນຂະໜາດທີ່ວ່າສົມມຸດຫານສອງ ຮອບແອວຫານສອງ ແລ້ວເຮົາກໍຈະມາຂີດໂຄ້ງເນາະ ໂຄ້ງ ສຳຄັນທີ່ໂຄ້ງໂຕນີ້ເນາະ ຖ້າເຮົາຢາກໃຫ້ມັນຍ້ວຍຫຼາຍ ໃຫ້ມັນຈີບຫຼາຍ ເຮົາກໍຂີດເລິກລົງ ແຕ່ຖ້າບໍ່ມັກໃຫ້ມັນຍ້ວຍປານໃດກໍຂີດທຳມະດາເທົ່ານີ້. ສ່ວນຈາກຈຸດນີ້ລົງມາຫາຈຸດນີ້ກໍຄືຄວາມຍາວຂອງລະໄບ ທີ່ເຮົາຈະໄປຕໍ່ກັບເສື້ອເນາະ ມັກຍາວສ່ຳໃດເຮົາກໍຂີດລົງມາ. ນັ້ນກໍຄືຈາກຈຸດແອວ ຈາກຈຸດແອວທີ່ວ່າສະດືຂອງເຮົາເນາະ ສະດືໄປຫາກະໂພກຫັ້ນນະ ກະໄດ້ຄວາມຍາວ. ຫຼັງຈາກນັ້ນເຮົາກໍຈະມາຂີດໂຄ້ງ ແຕ່ວ່າໃນມຸມໂຕນີ້ອາດຈະມີການຂີດຕັດຕົກແຕ່ງເວລາຫຍິບເນາະ ເພາະໂຕນີ້ມັນອາດຈະບາງເກີນໄປ ຖ້າໃຜບໍ່ມັກບາງກະໃຫ້ຫຍັບເອົາເຂດນີ້ເຂົ້າ. ສ່ວນທາງດ້ານລະໄບຂອງແຜ່ນຫຼັງກໍເຮັດຄືກັນນີ້ ຕ່າງແຕ່ວ່າອາດຈະ ສ່ວນລະໄບມັນເປັນ ໃຫ້ມັນເປັນສອງແຜ່ນເນາະ ລະໄບແຜ່ນຫຼັງ ກໍຄືເຮົາແບບເສື້ອໂຕນີ້ມັນຈະຕິດກະດຸມທາງຫຼັງ ເຮົາກໍອາດຈະເອົາອັນຮອບແອວຫານສີ່ ແລ້ວກໍໄປຂີດຕາມນີ້ ແລ້ວກໍໂຄ້ງເຮັດແບບດຽວກັນກັບໂຕນີ້ເນາະ. ສ່ວນແຂນເສື້ອເນາະ ແຂນເສື້ອ ວິທີສ້າງແບບແຂນເສື້ອກໍຄືກັບແບບທີ່ຜ່ານມາ ກໍຄືຂີດເນາະ ຂີດຄວາມຍາວຂອງແຂນເສື້ອກ່ອນ. ເຮົາແທກຈາກບ່າໄຫຼ່ເຮົາລົງມາຫາປາຍແຂນເສື້ອວ່າມັກສັ້ນມັກຍາວສ່ຳໃດ ແລ້ວເຮົາກໍຂີດລົງມາເລີຍ. ຂີດລົງມາແລ້ວ ເສື້ອໂຕນີ້ເນາະ ຈາກຈຸດນີ້ຫາຈຸດນີ້ ຕາມແບບເສື້ອມັນຈະເປັນແຂນຍົກ ເຮົາກໍຈະແທກຈາກຈຸດນີ້ລົງມາຫາຈຸດນີ້ 6 ນິ້ວ 6 ນິ້ວ ເພື່ອວ່າມັນຍົກເນາະ ຈະໃຫ້ມັນຍົກ ຖ້າບໍ່ຕ້ອງການໃຫ້ມັນຍົກກໍເອົາຢູ່ 4 ນິ້ວ. ຈາກຈຸດນີ້ໄປຈຸດນີ້ກໍຄືເທົ່າກັບຈຸດໂຕນີ້ເນາະ ຫາຈຸດນີ້ ຈຸດນີ້ໄປກໍຄືຮອບວົງແຂນຫານສອງ 7.5 7.5 ນິ້ວ. ແລ້ວເຮົາກໍຈະມາໃຊ້ໄມ້ບັນທັດຊື່ໃນການຂີດເຊື່ອມຕໍ່ເປັນສາມຫຼ່ຽມເນາະ ສາມຫຼ່ຽມເຊື່ອມຕໍ່ກັບຈຸດນີ້. ຫຼັງຈາກຂີດແລ້ວກໍໃຊ້ໄມ້ບັນທັດຈົບລົບໃນການໂຄ້ງວົງແຂນ. ເຮົາກໍໂຄ້ງໄປເລີຍ ໂຄ້ງໄປຕາມໄມ້ບັນທັດ. ແລ້ວເຮົາກໍຈະມາຂີດຂາ ຂີດເຊື່ອມຕໍ່ລະຫວ່າງຕົວນີ້ລົງມາເລີຍ. ອັນນີ້ເປັນປາຍແຂນເນາະ, ປາຍແຂນນີ້ກໍຄືຮອບວົງແຂນ, ຮອບວົງແຂນຫານສອງ. ຮອບວົງແຂນເຮົາກໍໃຊ້ເຊືອກວັດຕົວນີ້ ທີ່ວ່າເຮົາຕ້ອງການວົງແຂນຢູ່ໃສ ເຮົາກໍຮອບແບບນີ້. ຕົວນີ້ອາດຈະໄດ້ຢູ່ ໃຫ້ເວລາເຮົາແທກແຂນເນາະ ໃຫ້ສອດນິ້ວເຂົ້າ ແທກແບບນີ້ ແລ້ວກໍສອດນິ້ວເຂົ້ານິ້ວໜຶ່ງ ໃຫ້ມັນຫຼົມໆ. ຕົວນີ້ອາດຈະໄດ້ຢູ່ 9 ເນາະ ໄດ້ຢູ່ 9 ນິ້ວ ມາຫານສອງ ຫານສອງກໍໄດ້ຢູ່ 4.5 ແລ້ວເຮົາກໍມາແທກນີ້ 4.5 ແລ້ວກໍຂີດເຊື່ອມຕໍ່ກັນໄປ. ນີ້ກໍແລ້ວແລ້ວເນາະ ສຳລັບການສ້າງແບບເສື້ອຄໍແຫຼມມີຕໍ່ລະໄບ.